ກັບສະບາຍດີເດີຄ່ະພີ່ນ້ອງ ສະຫວັດດີນະຄະພີ່ນ້ອງຂາ ມາພົບພໍ້ກັນອີກແລ້ວກັບຊ່ອງສາວຈິ້ວບ້ານນາເດີຄ່ະພີ່ນ້ອງນະຄະ ເຊັ່ນດຽວເຊັ່ນເຄີຍນະຄະ ຢູ່ໄຮ່ຢູ່ນາຄືເກົ່ານະຄະພີ່ນ້ອງ. ບັນຍາກາດຝົນຕົກເບິດມື້ເບິດເວັນພີ່ນ້ອງເອີຍ ເບິ່ງສຽງກົບສຽງຂຽດຮ້ອງພີ່ນ້ອງຄະ. ມື້ນີ້ສາວຈິ້ວພາໄປເກັບຫອຍນະຄະພີ່ນ້ອງ ດຽວໄປເບິ່ງນະຄະວ່າຊິມີຫອຍບໍ່ເນາະພີ່ນ້ອງເນາະ. ດຽວໄປເບິ່ງນຳກັນນະຄະວ່າຊິມີຫອຍບໍ່ພີ່ນ້ອງ. ເບິ່ງບັນຍາກາດ ໂອ້ ຄັກແທ້ໆພີ່ນ້ອງປ້ອງປາຍ ເບິ່ງບັນຍາກາດງາມໆ. ໄປ ດຽວເຮົາໄປເກັບຫອຍນຳກັນເດີຄ່ະພີ່ນ້ອງຂາ ຫອຍໂຂ່ງ ຫອຍເຊີຣີ ແມ່ນເອົາເບິດມື້ນີ້. ຕິ ກົບຂຽດຮ້ອງພີ່ນ້ອງ ໂອ້ ຂໍອະນຸຍາດບັດຄຳພີ່ນ້ອງ ສາວຈິ້ວຊູນກ້ອງ ກ້ອງມັນຈະສັ່ນນະຄະພີ່ນ້ອງຂາ ເພາະວ່າມັນລົມເດ້ພີ່ນ້ອງ ເທິງຝົນເທິງລົມ. ປາດ ນ້ຳຖ້ວມເຂົ້າເຫັນແຕ່ຍອດ ນ້ຳຖ້ວມເຂົ້າເຫັນແຕ່ຍອດໄວວີ ເພິ່ນວ່າ ບັດນ້ຳຖ້ວມ ບັດພີ່ຊ່າງແຫຼະເພິ່ນວ່າ ພີ່ນ້ອງ ເຫັນແຕ່ພີ່ຊ່າງແຫຼະ ມັນເປັນຄຳອັນ ອີ່ຫຍັງ ຄຳພະຍາ ຄຳພີ່ຊ່າງ ຄຳສອຍນະ ເປັນຄຳສອຍພີ່ນ້ອງເອີຍ. ນີ້ເດ້ ນ້ຳຖ້ວມເຂົ້າເຫັນແຕ່ໃບ ໃບວີ ເພິ່ນວ່ານະຄະ. ພີ່ນ້ອງເອີຍ ສາວຈິ້ວໄປຄົນດຽວເດີພີ່ນ້ອງ ບໍ່ມີຄົນ ບໍ່ມີມືກ້ອງ. ອຸ້ຍ ເຫັນໜ່ວຍໜຶ່ງແລ້ວນະພີ່ນ້ອງຄ່ະ ສາວຈິ້ວຈະໄດ້ເກັບຫອຍນະວັນນີ້ນະ. ນີ້ ນີ້ພີ່ນ້ອງ ຫອຍໂຂ່ງ ຫອຍນາ ບັນຍາກາດຝົນຕົກພີ່ນ້ອງ ເກັບບໍ່ໄກດອກພີ່ນ້ອງເອີຍ ຫາເກັບແຖວນາສາວຈິ້ວເອງ ຫາເກັບແຖວນາສາວຈິ້ວເອງ ແລ້ວກໍຊິເລາະໄປເລື້ອຍໆ ຈົນພໍກິນຈັ່ງຊິເລາະກັບມາເດີພີ່ນ້ອງ. ສຽງກົບສຽງຂຽດຮ້ອງແອມແອບແອມແອບ ພີ່ນ້ອງເອີຍ ບັນຍາກາດບ້ານໄຮ່ບ້ານນາ ຈະແມ່ນງາມ ຈະແມ່ນບັນຍາກາດດີ ປາດ ໂພດວ່ານ້ຳຖ້ວມເຂົ້າ. ດຽວຈັກໜ້ອຍສາວຈິ້ວຊິພາລົງເບິ່ງຫ້ວຍເດີພີ່ນ້ອງ. ເຮີ້ຍ ເຈົ້າບໍ່ລົງໄປຕຶກແຫບໍ່? ນ້ຳກະນ້ຳແທ້ໆ ໄອ້ໄຊ ໃຫ້ພໍ່ໃຫຍ່ຢູ່ນຳບັກໄທກ້າລົງໄປຫ້ວຍນະເຮີ້ຍ. ຊວນພໍ່ວັນໃໝ່ລົງຫ້ວຍພີ່ນ້ອງ ເພາະວ່ານ້ຳໄຫຼແຮງ ນ້ຳໄຫຼຫ້ວຍ ສາວຈິ້ວກໍເລີຍຊວນພໍ່ວັນໃໝ່ລົງຫ້ວຍພີ່ນ້ອງ. ສາວຈິ້ວວ່າລາວຊິລົງຕຶກສະດຸ້ງ ພັດສະດຸ້ງມັນຂາດເບິດແລ້ວ ຊິໄປເອົານຳແມ່ຍ່າໃໝ່ ແມ່ນບໍ່ລະ ຫອຍອຸມໆຢູ່ພີ່ນ້ອງເອີຍ. ແມ່ນເດີ ນີ້ ມາເກັບຫອຍນຳກັນ ບໍ່ຄ່ອຍຢາກເຫັນປານໃດພີ່ນ້ອງປ້ອງປາຍ ບໍ່ຄ່ອຍເຫັນປານໃດ ຫຼັງຈາກຝົນເອື້ອນແລ້ວນະຄະພີ່ນ້ອງຂາ ເຮົາກໍຫາເລາະເກັບຫອຍ ຫາເລາະເບິ່ງໄປເລື້ອຍໆ ແຖວນາເຮົາເອງ ເລາະໄປເລື້ອຍໆ. ປາດ ສຽງນ້ຳພີ່ນ້ອງປ້ອງປາຍ ດຽວຊິຊວນພໍ່ວັນໃໝ່ລົງ ດຽວສາວຈິ້ວພາລົງເດີພີ່ນ້ອງ ດຽວພາລົງເບິ່ງ. ນີ້ ນີ້ໜ່ວຍ ນີ້ເຫັນບໍ່ພີ່ນ້ອງ ອຸມມຸມໆຢູ່. ໂອ້ຍ ນີ້ ເກັບຫອຍ ເກັບຫອຍໄປຕົ້ມກິນທ່ຽງນະພີ່ນ້ອງຄະ ເພາະວ່າຕອນທ່ຽງເຮົາຍັງບໍ່ມີອາຫານການກິນ ເຮົາກໍຈະຫາເກັບຫອຍ ເກັບຫອຍແບບນີ້. ປາດ ສຽງນ້ຳໄຫຼຕາດໆ ຊິຊວນພໍ່ວັນໃໝ່ລົງໄປຕຶກແຫຈັກໜ້ອຍເດີພີ່ນ້ອງ ຖ້າເບິ່ງ. ອ້າວ ໂອ້ ໂພດວ່ານ້ຳ ແນມບໍ່ຢາກເຫັນໂຕຫອຍຊ້ຳ ເພາະວ່ານ້ຳມັນຫຼາຍ ນ້ຳຫຼາຍແຮງ. ໂອ້ ບັນຍາກາດງາມໆ ຍ່າງໄປຫາເກັບຫອຍນຳກັນພີ່ນ້ອງຄະ. ສຽງກົບສຽງຂຽດຮ້ອງ ໂອ້ຍ ບັນຍາກາດດີເວີ. ມາເດີຄ່ະ ມາຫຼິ້ນນາສາວຈິ້ວເດີຄ່ະພີ່ນ້ອງ ມາຫາເກັບຫອຍ ເກັບຫອຍເກັບປູ. ມາຫາເກັບຫອຍເກັບປູ ພີ່ນ້ອງ ສາວຈິ້ວອັນ ນີ້ ພາຍຂອງ ໄປຫາເກັບຫອຍນຳກັນ ແຕ່ວ່າສາວຈິ້ວອັນກາງຄັນຈ້ອງນະຄະພີ່ນ້ອງຄະ ເພາະວ່າຢ້ານກ້ອງ ຢ້ານໂທລະສັບປຽກເດີພີ່ນ້ອງເດີ ບໍ່ແມ່ນວ່າຢ້ານຝົນດອກ ສາວຈິ້ວບໍ່ໄດ້ຢ້ານນ້ຳຝົນນະຄະ ສາວຈິ້ວຢ້ານໂທລະສັບປຽກ. ມາຫາເກັບຫອຍ ພີ່ນ້ອງເບິ່ງຫອຍວ່າມີຫອຍມີຫຍັງບໍ່. ຍ່າງໄວບໍ່ໄດ້ ແນມບໍ່ເຫັນພີ່ນ້ອງ ເພາະວ່າອັນ ນ້ຳຫຼາຍແຮງເນາະ. ຫາກະໄດ້ຈັກໜ່ວຍ ສາມສີ່ໜ່ວຍ ພີ່ນ້ອງປ້ອງປາຍ. ສຽງກົບສຽງຂຽດຮ້ອງແອບໆໆ. ບັນຍາກາດດີຢູ່ເດ້ພີ່ນ້ອງ ມາເລາະທົ່ງນາພີ່ນ້ອງເອີຍ ເລາະຄົນດຽວນີ້ລະ ບໍ່ມີມືກ້ອງຖ່າຍໃຫ້ນະຄະ ກໍເລາະຖ່າຍຜູ້ດຽວນີ້ແຫຼະພີ່ນ້ອງປ້ອງປາຍ. ຫອຍຄືບໍ່ເຫັນມີເນາະ ມັນກໍໄດ້ສາມສີ່ໜ່ວຍ ໄດ້ຊິພໍຕົ້ມ. ມັນກະບໍ່ພໍຕົ້ມແລ້ວແນວນີ້ ພີ່ນ້ອງເອີຍ ນີ້ພີ່ນ້ອງ ຫອຍໂຂງ ຫອຍນາ. ໂອ້ ເປັນໜ່ວຍໜຶ່ງ ໄຫຼມາຕາມທາງນ້ຳ. ຝົນເອື້ອນແລ້ວພີ່ນ້ອງປ້ອງປາຍນີ້. ໂອ້ ເຮົາສາມາດເອົາຄັນຈ້ອງອອກໄດ້ແລ້ວພີ່ນ້ອງຄະ. ຝົນເອື້ອນແລ້ວເດີຄ່ະພີ່ນ້ອງນະຄະ. ດຽວສາວຈິວຊິເລາະໄປເລື້ອຍໆເດີພີ່ນ້ອງເດີ. ດຽວມາເບິ່ງນຳກັນ ມາລຸ້ນນຳກັນວ່າສາວຈິວຊິໄດ້ຫອຍພໍຕົ້ມບໍ່ເດີພີ່ນ້ອງ. ດຽວໄປເລາະນຳກັນນະຄະ. ບັນຍາກາດດີໆ ພີ່ນ້ອງເອີຍ. ໂອ້ຍ ຄັນຈ້ອງເຂົ້າໄປແຫຼະ ພີ່ນ້ອງ ເກັບຫອຍ. ສາວຈິວຍ່ອງລົງໄປເກັບຫອຍກ່ອນເດີ. ຫອຍໂຂງ ຫອຍນາ ອີ່ຫຼີພີ່ນ້ອງ. ຢູ່ໄປໄກບໍ່ມີນະພີ່ນ້ອງ ມີແຕ່ນາສາວຈິວນີ້ແຫຼະ. ນາຜູ້ອື່ນກໍບໍ່ມີຫອຍນະ ນາບ່ອນອື່ນກໍບໍ່ມີ ຍ່າງເລາະໄປກໍບໍ່ມີ ມີແຕ່ນາຕົວເອງນະຄະພີ່ນ້ອງຄະ. ຫອຍໂຂງນະພີ່ນ້ອງ. ອ້າ ໂຄ ສວນພອນໃໝ່ລົງອັນຫ້ວຍກໍບາດນີ້ ພີ່ນ້ອງຄະ. ໄປຫາປາໄດ້ບາດນີ້ພີ່ນ້ອງ ບໍ່ໄດ້ຫອຍ ໄປຫາປາ. ຫອຍບໍ່ພໍກິນ ໄປຫາປາໄດ້ບາດນີ້ ຫອຍບໍ່ພໍຕົ້ມ. ເບິ່ງພີ່ນ້ອງ ນ້ຳເຕັມໄຮ່ເຕັມຄັນຄັກອີ່ຫຼີ. ດຳນາຊົງຊິມ່ວນ ປີນີ້ບໍ່ໄດ້ດຳ. ບ້ານໜ່ວຍນີ້ໃຫຍ່ແຮງພີ່ນ້ອງ. ໂອ້ຍ ຝົນເຊົາແລ້ວແຫຼະ ປິດຄັນຈ້ອງກ່ອນພີ່ນ້ອງເອີຍ ຝົນເຊົາແລ້ວ. ຊິໄດ້ແຫຼະ ຫອຍນະ ເຮີ ບໍ່ໄດ້ແມ່ນຫອຍ ເພິ່ນນະວ່າຫອຍ ມັນເປັນອັນດຳອຸມຸມອຸມຸມນະພີ່ນ້ອງ. ສາວຈິວລະຄິດວ່າເປັນຫອຍຊັ້ນດອກ ມັນໄມ່ໃຊ່ຫອຍອະ ມັນໄມ່ໃຊ່ຫອຍອະ. ໄປພີ່ນ້ອງ ຂຶ້ນເມືອ. ໄດ້ຫອຍບໍ່ຫຼາຍ ໄດ້ໜ້ອຍໜຶ່ງ ໄປຕື່ມກັບໂຕຢູ່ເທິງຖຽງ ແລ້ວກະໜ້າຈະພໍຕົ້ມຢູ່ນະພີ່ນ້ອງຄະ. ກິນເພນເນາະພີ່ນ້ອງເນາະ. ມັນບໍ່ຫຼາຍພີ່ນ້ອງ ຫອຍນະ ຫອຍໂຂງນະ. ລົງໄປຕຶກຢູ່ຫີນສູງພຸ້ນນະພໍ່. ໂອເຄລະພີ່ນ້ອງຄະ ສຳລັບມາຮອດນີ້ນະ ສາວຈິວຂໍຈົບຄລິບໄວ້ສ່ຳນີ້ສາກ່ອນເດີຄ່ະພີ່ນ້ອງຄະ ນະຄະ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີຄ່ະ ເປັນກຳລັງແຮງໃຈໃຫ້ສາວຈິວບ້ານນາຄົນນີ້ແດ່ເດີພີ່ນ້ອງເດີນະຄະ. ຂໍຝາກໄວ້ໃນອ້ອມອົກອ້ອມກອດນະຄະ ເພື່ອນໆທຸກຄົນນະຄະ ພີ່ນ້ອງ FC ທຸກຄົນເດີຄ່ະນະຈ໊ະ. ບາຍບາຍເດີຄ່ະ ພົບພໍ້ກັນຄລິບໜ້າຈ້າ.